ອ້າວ ພີ່ນ້ອງເອີຍ ເກີດເລື່ອງຂຶ້ນທາງຄອບຄົວຂອງນ້ອງພອນອີກແລ້ວເນາະ. ຫຼັງຈາກບ່າວຕຽງທອງໄດ້ໂທໄປຖາມ ຢ້ຽມຢາມຖາມຂ່າວທາງນ້ອງພອນເນາະ, ຫຼັງຈາກນັ້ນນ້ອງພອນກໍໄດ້ບອກວ່າທາງຄອບຄົວຂອງນ້ອງພອນນະເນາະ ເປັນຫຼານວ່າຊັ້ນຊະເນາະ, ແຕ່ກໍບໍ່ໄດ້ຢູ່ໃນຄອບຄົວດຽວກັນເນາະ, ເຊິ່ງກໍເປັນຫຼານ ຫຼານກໍຄືລູກຂອງອ້າຍຫັ້ນແຫຼະເນາະ, ກໍຄືໄດ້ເສຍຊີວິດເນາະ ຫຼືວ່າໄດ້ຈາກໄປແລ້ວເນາະ. ຜົວຕົວເອງກໍຍັງຊ່ວຍອອກມາຈາກຖ້ຳບໍ່ໄດ້ເນາະ, ແຖມຫຼານຕົວເອງກໍຈາກໄປອີກແລ້ວເນາະ. ກໍຂໍສະແດງຄວາມເສຍໃຈທາງຄອບຄົວຂອງນ້ອງພອນເນາະ, ຈັ່ງໃດກໍໃຫ້ສູ້ຕໍ່ໄປເນາະ. ເຊິ່ງຫຼານຂອງນ້ອງພອນນີ້ກໍຄືຢູ່ທີ່ທາງບ້ານເກີດຂອງນ້ອງພອນ ກໍຄືທາງແຂວງຫົວພັນ ຫຼືວ່າຊຳເໜືອຫົວພັນນີ້ແຫຼະເນາະ, ກໍຄືຢູ່ທາງພາກເໜືອພຸ້ນເນາະ. ແລະ ທາງບ່າວຕຽງທອງກໍໄດ້ໂທໄປຖາມເລື່ອງລາວຂ່າວໆກ່ຽວກັບເຮືອນຊານເດ້ເນາະ ວ່າເປັນແນວໃດ. ເຮົາໄປຟັງສຽງຈາກບ່າວຕຽງທອງທີ່ໂທຖາມນ້ອງພອນວ່າມັນເປັນແນວໃດແທ້ໃນຊ່ວງນີ້ເນາະ. ເອົາ ໄປຟັງນຳກັນ. ສະບາຍດີ FC ເຮົາແດ່. ໂດຍ ສະບາຍດີ FC. ໂດຍ ສະບາຍດີພີ່ນ້ອງເອີຍເນາະ. ເປັນແນວໃດເຮືອນຊານລ້ານແປ້ນ ແລ້ວລະບໍ່? ເຂົາເຈົ້າກຳລັງເຮັດເຮືອນຄົວ ຍັງບໍ່ແລ້ວ. ບໍ່ແລ້ວ ເຮືອນໃຫຍ່ເຮົາແຫຼະ. ເອີ ເຮືອນໃຫຍ່ແລ້ວແລ້ວ ແຕ່ວ່າຍັງບໍ່ໄດ້ລົງໄປ ເບິ່ງຝົນຕົກ. ຝົນຕົກຢູ່ບໍ່ທາງນັ້ນ? ແມ່ນ. ເອີຍເນາະ ຕົກດີແທ້. ເພາະວ່າຢາກເຫັນຕອນມັນແລ້ວເສັດສົມບູນຫັ້ນນະ, ມີແຕ່ວ່າຖ້າມີນ້ອງລົງໄປກະຖ່າຍຮູບມາໃຫ້ເບິ່ງແດ່. ໂດຍ ແລ້ວນ້ອງລົງໄປແລ້ວນ້ອງຊິຖ່າຍຮູບ. ເປັນທີມງານໂທໄປຫຼິ້ນນຳຢູ່ບໍ່? ໂທຢູ່. ເປັນແນວໃດທຸກຢ່າງ ເລື່ອງລາວໂອເຄຂຶ້ນແລ້ວແຕ່ວ່າ? ແມ່ນ ກໍໂອເຄຢູ່ ແຕ່ວ່າມື້ນີ້ຫຼານສາວກໍເສຍອີກ. ອ້າວ ຢູ່ໃນບ້ານຫະ? ບໍ່ ຢູ່ຊຳເໜືອ. ຢູ່ຫົວພັນພຸ້ນບໍ? ແມ່ນ. ໂອ້ ໂອ້ຍ ພີ່ນ້ອງ ເຮັດແນວໃດບັດນີ້ ຊິກັບຫົວພັນບໍ? ກໍວ່າຊິກັບ ແຕ່ວ່າເຮືອນນັ້ນມັນຍັງບໍ່ແລ້ວ ກໍຈຳເປັນໄດ້ຢູ່ນີ້ກ່ອນ ແລ້ວຈຶ່ງກັບໄປທີຫຼັງກໍໄດ້. ອໍ ເຮືອນຄົວຫັ້ນບໍ? ແມ່ນ. ໄປຮອດໃສແລ້ວ? ໄປຮອດຂັ້ນຕອນໃດແລ້ວ ເຮືອນຄົວກັບຫ້ອງນ້ຳ? ມັນກຳລັງກໍ່ຕິບໍ? ເອົາຊ່າງຊຸດເກົ່າຫັ້ນແຕ່ວ່າ? ແມ່ນ. ເອີ ແລ້ວນ້ອງເອົາເງິນອັນເຈ້ໜອມໂອນມາໃຫ້ຫັ້ນ ແມ່ນດຳເນີນການຕໍ່ເລີຍເນາະ? ໂດຍ ແມ່ນແລ້ວ. ດີແລ້ວນະ ກະເພາະວ່າເຮັດຈັ່ງໃດ ມັນໄດ້ເຮັດແລ້ວກະ ລາວບອກວ່າຍາກບໍ່? ເຈ້ໜອມບອກວ່າລາວບໍ່ໄດ້ມາບໍ່? ລາວຍາກບໍ່? ແມ່ນ. ກະບໍ່ເປັນຫຍັງດອກ ຖ້າເພິ່ນບໍ່ມາກະລາວໂອນເງິນມາໃຫ້ ແລ້ວກະເຮັດກະໄດ້ດອກ ເພາະມັນກະ ເຮົາກະບໍ່ໄດ້ເຮັດເອງເດ້ ມີແຕ່ຈ້າງຊ່າງ ກະມີແຕ່ຫັ້ນແຫຼະ ມັນບໍ່ໄຫວ ນ້ອງບໍ່ໄຫວ ກະເອົາເງິນຫັ້ນແຫຼະຈ້າງເອົາ ເຮັດຈັ່ງໃດ? ກະເອົາເງິນໂຕນັ້ນແຫຼະ ຈ້າງເຂົາເຈົ້າ ເອົາເງິນໂຕເຈ້ໜອມໂອນໃຫ້ ຈ້າງໃຫ້ເຂົາເຈົ້າ. ເຮັດພໍມັນແລ້ວຫັ້ນແຫຼະ ພໍໄດ້ໃຊ້ໄດ້ສອຍ. ເຮືອນຊານນ້ອງກໍທັນໄດ້ຢູ່ດອກເນາະ? ຍັງ. ເນາະ ອັນນີ້ກໍຄືເລື່ອງລາວຂອງນ້ອງພອນເນາະ ທີ່ທຸກຄົນເຄີຍຮູ້ເຄີຍເຫັນແລ້ວເນາະ. ຕອນນີ້ກໍເຮືອນກໍຍັງບໍ່ທັນແລ້ວເທື່ອເນາະ ກໍຄືຫຼານສາວຊ້ຳໄປເສຍໄປອີກເນາະ. ແຕ່ກໍຄືທາງບ່າວຕຽງທອງກໍຖາມແລ້ວວ່າ ນ້ອງຊິກັບບ້ານບໍ່? ແຕ່ນ້ອງກໍຍັງກັບບໍ່ໄດ້ເທື່ອ ເພາະວ່າເຮືອນກໍຍັງບໍ່ແລ້ວເນາະ ຍັງຄາຊ່າງຢູ່ ຍັງຖ້າເບິ່ງເຮືອນແດ່ເນາະ. ຫຼັງຈາກນັ້ນຖ້າແລ້ວເຮືອນ ນ້ອງອາດຈະກັບໄປທີຫຼັງເນາະ ແຕ່ວ່າໃຫ້ຊິກັບໄປຕອນນີ້ ນ້ອງອາດຊິຍັງໄປບໍ່ໄດ້ ເພາະວ່າຍັງຄາວຽກໃນເຮືອນຕົວເອງຢູ່ເນາະ. ກໍຄືບ່າວຕຽງທອງບອກແຫຼະເນາະ ເວົ້າເລື່ອງເຮືອນຄົວຫ້ອງນ້ຳຫັ້ນນະເນາະ ກໍຄືຍັງຊິຖ້າເຈ້ໜອມບໍ່ ຫຼືວ່າຖ້າທີມງານອື່ນມາເຮັດໃຫ້ນັ້ນ ຂ້ອຍວ່າຢ້ານມັນຊິຍືດເຍື້ອຍາວນານໄປ ມັນຊິຢ້ານບໍ່ໄດ້ຫັ້ນນະ ນ້ອງພອນເນາະ. ກໍຄືຖ້າມີເງິນແລ້ວກໍເຮັດໄປກ່ອນຊະ ເງິນອັນທີ່ເຈ້ໜອມໂອນໃຫ້ໂຕກ່ອນຫັ້ນນະເນາະ. ຈ້າງຊ່າງຢູ່ແຖວບ້ານນ້ອງຫັ້ນມາເຮັດໃຫ້ມັນແລ້ວຊະເນາະ ເພາະວ່າມັນຈຳເປັນແທ້ໆເດ້ ອັນນ່າ ເຮືອນຄົວກັບຫ້ອງນ້ຳຂອງນ້ອງເນາະ. ສະນັ້ນລະ ຢ່າໄປຖ້າຄົນອື່ນເນາະ ກໍຄືຄັນຊິວ່າບ່າວຕຽງທອງກໍຢູ່ໄກເນາະ ມັນບໍ່ໄດ້ຢູ່ອັນນ່າໃນໃກ້ເດ້ ຢູ່ແຕ່ພຸ້ນ ສະຫວັນນະເຂດພຸ້ນນະເນາະ. ຄັນຊິວ່າໄປເຮັດໃຫ້ມັນກໍຍາກແລ້ວເນາະ ຄັນຊິຖ້າເຈ້ນ້ອມກໍຄືຊິເປັນໄປບໍ່ໄດ້ແລ້ວເນາະ ກໍຄືເງິນທີ່ເຈ້ນ້ອມໂອນໃຫ້ຫັ້ນນະ ໃນເບິ່ງນັ້ນລະ ເອົາມາຈ້າງຊ່າງເຮັດໃຫ້ມັນແລ້ວຊະ ກໍຄືຊິບໍ່ເບິດຫຼາຍດອກນ້ອງເນາະ. ເພາະວ່າຄັນວ່າຄືນ້ອງຄິດວ່າຍັງຊິຖ້າຜູ້ອື່ນມາເຮັດໃຫ້ຫັ້ນນະ ຂ້ອຍວ່າຢ້ານບໍ່ໄດ້ແລ້ວເນາະ ເພາະວ່າບໍ່ມີແລ້ວທີມງານທີ່ຈະມາເຮັດໃຫ້ນະ ມາສານຕໍ່ໃຫ້ເນາະ ນອກຈາກວ່ານ້ອງຊິຈ້າງຊ່າງຢູ່ໃນບ້ານຫັ້ນເນາະ ມາເຮັດໃຫ້ ມາກໍ່ໃຫ້ເນາະ ໃຫ້ມັນແລ້ວຊະ ໃຫ້ພໍໄດ້ຢູ່ຫັ້ນນະ ເພາະວ່າອັນນ່າ ຄືເຈ້ນ້ອມເນາະ ລາວກໍຊິບໍ່ມາແລ້ວເນາະ ທຸກຄົນອາດຈະຮູ້ດີແມ່ນບໍ່ ການທີ່ລາວຈະມາ ລາວກໍມາບໍ່ໄດ້ແລ້ວຊ່ວງນີ້ ລາວກໍມີວຽກມີງານຫຼາຍເນາະ ເນື່ອງຈາກວ່າກໍມີບັນຫາເດ້ຫັ້ນແຫຼະເນາະ ທີ່ເກີດຂຶ້ນນະ ທຸກຄົນກໍເຄີຍເຫັນຫັ້ນແຫຼະເນາະ ຍັງຊິໄປຖ້າລາວຢູ່ກໍເປັນໄປບໍ່ໄດ້ເນາະ. ສະນັ້ນລະໃຫ້ນ້ອງພອນນີ້ ຣີບຈ້າງຊ່າງໃຫ້ມາເຮັດໃຫ້ ໃຫ້ມັນແລ້ວເນາະ ໃຫ້ມັນແລ້ວໄວໆຊະ ບໍ່ຕ້ອງຖ້າລາວແລ້ວເນາະ. ເງິນທີ່ລາວເອົາໃຫ້ກໍຫຼາຍຢູ່ ກະຈ້າງຊ່າງສ່ຳເຮັດເຮືອນຄົວກັບຫ້ອງນ້ຳ ມັນຄືຊິບໍ່ໝົດຫຼາຍເນາະ ອາດຈະບໍ່ໝົດຫຼາຍປານໃດ ຕາມຂ້ອຍເບິ່ງໄດ໋ ຕາມຂ້ອຍຄິດເນາະ. ກະຖ້າຍົກສົມມຸດວ່າຄັນບ່າວຕຽງທອງຂຶ້ນມາ ມັນກະ ໂອ້ ສົມພໍເນາະ ໄລຍະທາງໄກ ໄກໄດ໋ ໄກອີ່ຫຼີເນາະ ສ່ຽງຊ່ວງນີ້ນະ ອັນຕະລາຍຫຼາຍ. ອັນຕະລາຍແບບໃດ? ຄືຝົນຕົກນ້ຳລົງນີ້ເນາະ ກໍຄືເສັ້ນທາງທາງເໜືອນະ ຄ່ອນຂ້າງຈະຍາກເດ້ ບາງເທື່ອກໍດິນເລີທັບທາງເນາະ ບາງບ່ອນກໍນ້ຳຖ້ວມນີ້ເນາະ. ຊ່ວງນີ້ຄືຊ່ວງໜ້າຝົນນະ ມັນຄ່ອນຂ້າງຈະອັນຕະລາຍເນາະ ເລື່ອງການເດີນທາງນະ ບໍ່ວ່າຈະຢູ່ເຂດໃດເນາະ ຖ້າມັນເປັນພູດອຍພູຫຍັງຂຶ້ນໄປເນາະ ນ້ຳຈະເຊາະດິນເຊາະຫຍັງລົງມາໃສ່ທາງ ຈະເຮັດໃຫ້ທາງຂາດເນາະ ຫຼືວ່າດິນຖົມທາງ ເຈື່ອນທັບທາງ ຕົ້ນໄມ້ຫັກທັບທາງ ໂອ້ ຫຼາຍບັນຫາທີ່ເກີດຂຶ້ນເນາະ ຊ່ວງໜ້າຝົນນີ້ເນາະ ບໍ່ວ່າຈະເປັນແນວໃດເນາະ ກໍຄືຢາກໃຫ້ທາງອັນນ່າ ນ້ອງພອນນີ້ແຫຼະເນາະ ລີບໆເຮັດໃຫ້ມັນແລ້ວ ອັນນ່າ ເຮືອນຄົວລະເນາະ ຈ້າງຊ່າງເອົາ ຈ້າງເອົາ ເບິດເທົ່າໃດກໍເບິດເນາະ ເພື່ອໃຫ້ມັນແລ້ວ ເພື່ອຊິໃຫ້ໄດ້ຢູ່ເຮືອນຫັ້ນ ແມ່ນຫຍັງດອກເນາະ ກໍພາລູກພາເຕົ້າຢູ່ເຮືອນຫັ້ນເນາະ ກະເລື່ອງຫຼານເນາະທີ່ຈາກໄປຫັ້ນນະເນາະ ກະຂໍສະແດງຄວາມເສຍໃຈນຳນ້ອງພອນເນາະ ຖ້າຜົວຕົວເອງກະຍັງຊ່ວຍອອກມາບໍ່ໄດ້ເນາະ ຍັງຕິດຢູ່ໃນຖ້ຳ ແຖມຫຼານຈາກໄປອີກເນາະ ຈັ່ງແມ່ນຕາສົງສານເນາະ ແນວນີ້ເນາະ ເລື່ອງທີ່ມັນເກີດຂຶ້ນແນວນີ້ນະເນາະ ຄົນເຮົານີ້ແຫຼະ ຮູ້ແຕ່ມື້ເກີດ ແຕ່ມື້ຕາຍເຮົາບໍ່ຮູ້ເນາະ ຈັກຊິຕາຍແບບໃດບໍ່ຮູ້ ແນວນີ້ແຫຼະ ກະເປັນກຳລັງໃຈໃຫ້ເນາະ ສູ້ຕໍ່ໄປ ນ້ອງພອນເນາະ.